ໄປ ສະບາຍ ໄປເຮືອນປ້າວອນນຳກັນໄປ. ໄປເລີຍ. ບໍ່ໄປບໍ່? ເຈົ້າຢູ່ຖ້າເທີດຢູ່ນີ້ບໍ່? ເທີດຈັກໜ້ອຍລາວກໍມາ ຄັນລາວບໍ່ມາຈັກໜ້ອຍນີ້ ລາວບໍ່ມາ ຂ້ອຍກໍ ຂ້ອຍແນມໄປຈັກໜ້ອຍນີ້ກໍຍິງເອົາໂລດ. ຄັນລາວບໍ່ມາ ເຈົ້າຊິໄປນຳລາວ? ລັກກະທຸນຂ້ອຍໄປແລ້ວບໍ່? ຜູ້ໃດຊິເອົາກະທຸນເຈົ້າຫັ້ນນະ? ເອີ ນັ້ນໆ ໆ ອັນນີ້ຈັບຜິດກັບເພິ່ນນັ້ນ. ເພິ່ນໃຜ? ກັບເພິ່ນຜູ້ນັ້ນ. ບ່າວໂອລິນຳບໍ່? ແມ່ນ. ເພິ່ນມານຳຫຼັງບໍ່? ເພິ່ນເມືອ ສ່ຳເຈົ້າຂຶ້ນມາເຮືອນນີ້ແຫຼະ ສະບາຍມາ. ໂອ້ ມື້ວານນີ້ຫະ ຕອນແລງວານນີ້. ແມ່ນ. ປ້າໃຊ່ວ່າເຈົ້າໃຫ້ເຂົາຈັບເຮົາ. ເພິ່ນເວົ້າຫາໄດ໋. ຮະ? ເພິ່ນວ່າໃຫ້ຂ້ອຍນະ ໃຫ້ເຈົ້າຈັບລາວ. ວ່າຂ້ອຍນີ້ບອກໃຫ້ເຈົ້າຈັບ. ນັ້ນແຫຼະ ຈັ່ງວ່ານະ. ເພາະວ່າໃຜບອກໃຫ້ຈັບ? ໃຜຊິບອກ? ໃຜຊິມີສິດຈັບຕົວເອງ? ເອີ. ໄປ ສະບາຍ ໄປເຮືອນປ້າວອນນຳກັນໄປ. ໄປເລີຍ. ບໍ່ໄປບໍ່? ເຈົ້າຢູ່ຖ້າເທີດຢູ່ນີ້ບໍ່? ເທີດຈັກໜ້ອຍລາວກໍມາ ຄັນລາວບໍ່ມາຈັກໜ້ອຍນີ້ ລາວບໍ່ມາ ຂ້ອຍກໍ ຂ້ອຍແນມໄປຈັກໜ້ອຍນີ້ກໍຍິງເອົາໂລດ. ຄັນລາວບໍ່ມາ ເຈົ້າຊິໄປນຳລາວ? ລັກກະທຸນຂ້ອຍໄປແລ້ວບໍ່? ຜູ້ໃດຊິເອົາກະທຸນເຈົ້າຫັ້ນນະ? ເອີ ນັ້ນໆໆ. ເອີ ໄປໆໆ. ຂ້ອຍໄປກ່ອນເດີ. ເອົາໄວ້ຊື້ຂະໜົມນົມເດີ ເງິນນະ. ປຶກສາດີໆເດີ ໃຫ້ເຮົາໄດ້ຂີ່ລົດຈັກນະ ເຮົາຂີ້ຄ້ານຍ່າງ ຕີນເຮົາເຈັບ. ເຈົ້າຢາກໄດ້ລົດຈັກ ສາເຫດທີ່ຈູດລົດຖີບຫັ້ນໃດ. ເອີ ແລ້ວບອກດີໆວ່າຜູ້ຍິງຄົນນີ້ແຫຼະທີ່ທໍລະມານແທນມະນຸດໝົດແຂວງສະຫວັນນະເຂດ ຢ່າກ່ຽວກັບເມືອງອີກ ກ່ຽວກັບແຂວງບັດນີ້ນະ. ເອົາ ບັດລໍ້ເດ້ຊະ ກ່ຽວກັນຫຍັງກັບຈູດຖິ້ມ? ກ່ຽວກັນກັບ ລໍ້ຍູ້ດິນນະ. ຂ້ອຍບໍ່ໄດ້ເປັນບ້ານະ ຂ້ອຍໃຫ້ຜົວຂ້ອຍ ໄດ້ລະ ຂ້ອຍມາຈູດຖິ້ມເຮືອນ ຂ້ອຍກໍຈູດຖິ້ມເຮືອນ ຢ້ານແມ່ໃຫຍ່ໃຈດີໝົດ. ເອີ ຂ້ອຍຈູດຖິ້ມແລ້ວ ຂ້ອຍໃນມື້ເຊົ້ານີ້ ຂ້ອຍວ່າຂ້ອຍຢາກຂ້າກິນ ຂ້ອຍຢາກຂ້າຖິ້ມຄົນແຫຼະ ຄົນເປັນໆນະ ຂ້ອຍວ່າຂ້ອຍຢາກພັນຖິ້ມແຫຼະ ຈັກໜ້ອຍເຈົ້າໂທດຂ້ອຍ ຂ້ອຍໃນ ເຈົ້າຍັງອີ່ຕົນແມ່ໃຫຍ່ໃຈດີບໍ່ ຈັ່ງບໍ່ຈູດເຮືອນນະ. ອ້າວ ອີ່ຕົນໂຕເອງນີ້ແໝ ເພິ່ນຊ່ອຍໃຫ້ແລ້ວ ພັດຊິບໍ່ ໂຕເອງບໍ່ໄດ້ຢູ່. ເອົາ ໄປກ່ອນເດີສາວໃບ. ເອົາ ພີ່ນ້ອງ ໄປເຮືອນປ້າວອນກ່ອນ ບາດນີ້ແດດແຮງເນາະ ເບົາອີ່ຫຼີ. ຮ້ອນບໍ່? ປາດໂທ້ ພີ່ນ້ອງເອີຍ ໄປເຮືອນປ້າວອນກ່ອນບາດນີ້ ຮ້ອນເຫຼືອເກີນ. ປາດໂທ້ ເອົາໄມ້ເຂົ້າມາຫຍັງຫັ້ນນະ? ຕົກໃສ່ເລີຍ. ໄດ້ຫຍັງໄປຝາກຊ່າງອະ? ຮຽບຮ້ອຍແລ້ວ ມາວັດ. ໂອ້ ແມ່ນ ເອົາ ໂອເຄ ພີ່ນ້ອງເອີຍ ຂັບລົດກ່ອນບັດນີ້. ອ້າວ ພີ່ນ້ອງ ມາຮອດເຮືອນປ້າວອນແລ້ວບາດນີ້ ພາເບົາລິເພິ່ນມາສັ່ງເຄື່ອງ. ແດດກໍແດດແຕ່ແທ້ພີ່ນ້ອງ. ເດັກເບົາລິເພິ່ນຂຶ້ນ ເພິ່ນໃສ່ແຜ່ນໃສ່ຝາ. ໂອ້ ໃສ່ອັນນີ້ແລ້ວເນາະ ອັນນີ້. ສະບາຍດີປ້າວອນ. ສະບາຍດີ ສະບາຍດີ. ອ້າວ ພໍ່ລຸງພ້ອມບໍ່? ພໍ່ລຸງພ້ອມ. ສະບາຍດີ ພໍ່ລູກແຝດ ຕູ້ຄຳໄພພ້ອມ. ສະບາຍດີ. ເອີຍ ມາແຕ່ທາງໃດຕູ້? ມາແຕ່ຫາສາວໃບກິນນີ້. ສາວໃບຢູ່ຢູ່ບໍ່? ຢູ່ຫັ້ນແຫຼະ. ໂອ້ ໂອ້ ຕ້ອງມຸງແບບນີ້. ມາລົດຄັນໃຫຍ່ແທ້ຕູ້ມື້ນີ້ນະ. ມາແຕ່ເຊົ້າ ເພື່ອສັ່ງເຄື່ອງ ເວົ້າເລື່ອງເຊີນມາສັ່ງເຄື່ອງ ກໍເລີຍມາພາວເມືອ ເມືອ ຮະ ມາພາວເມືອ ເມຍຊວນໄປບຸນວັນຊາດ ຄືກັນບໍ່? ເຈົ້າກໍຊິພາວເມືອບໍ່? ພາວຄືກັນຫັ້ນແຫຼະ ຂ້ອຍກໍພາວເມືອຄືກັນ. ເມຍຊວນໄປບຸນວັນຊາດ ກໍເລີຍມາຕອນເຊົ້າ ແຕ່ເຊົ້າວ່າ. ພໍ່ເພິ່ນພາວ ເພິ່ນບໍ່ຖ້າພໍ່ນ້ອງແຝດເລີຍ. ຖ້າແນວໃດ ຈັກຢູ່ສີໃດເນາະ. ແມ່ນ ບໍ່ໄດ້ວ່າຫຍັງ ເພາະວ່າການຖ້າກັນມັນກໍຊິສວຍຫັ້ນນະ ເສຍເວລາໃດ໋. ແມ່ນໆ ຂຶ້ນໄປເບິ່ງທາງເທິງກ່ອນເດີ. ໂອ້ ເຮັດຄັນໄດແລ້ວ ສຳບາຍບາດນີ້. ກໍແບບນີ້ລະບໍ່ ຂ້ອຍເວົ້າມາ ລາວໄດ້ຍ່າງຂຶ້ນເຮັດຄັນໄດໄວ້ ງ່າຍສະດວກເຈົ້າພ້ອມແລ້ວ. ແຕ່ຢູ່ໃນນີ້ຕ່ຳອີ່ຫຼີນີ້ ໄດ້ກົ້ມເຂົ້າເນາະ. ໃນໃສລະ? ນີ້ແຫຼະ ຄືບໍ່ແລ້ວ ຊິຂັ້ນຫ້ອງເດ້ນີ້. ວາງຊິຂັ້ນບໍ່ນີ້? ເອີ ໄຄຢູ່ຊະ ລາວວ່າຊິເຮັດໃນດຽວ. ໃສລະ ຊ່າງຜູ້ໜຶ່ງນະ? ຊ່າງຜູ້ໜຶ່ງໄປແລ້ວ ຜູ້ເຈົ້າເພິ່ນລະ. ໂອ້ ມຸງອາລູຊິງຕິ ມັນກໍຄັກຫັ້ນແລ້ວ. ເອີ ສຸດຍອດແລ້ວ ເບິ່ງບັນລົມມັນນີ້ບໍ່ບອດ. ຄັນມຸງອາລູຊິງມັນກໍແຂງແຮງແລ້ວແບບນີ້. ບັນລົມເອົາຍັງນ້ອຍກວ່ານີ້. ມັນໜ້າທ່າຢູ່ເດ້. ປາດໂຕ ປັດໂຕ ໃສ່ໄມ້ປານລົມ ໄມ້ຕົວບໍ່ນັ້ນນະ? ປານລົມຕົວໃສ່ໃຫຍ່ປານນັ້ນພຸ້ນ. ມັນກໍແໜ້ນໂພດແລ້ວ. ປົກກະຕິຜ້າເຄິ່ງນີ້ຍັງແໜ້ນບໍ່ແຮງແລ້ວ. ຕັ້ງເຮັດຫຼູຫຼາອີ່ຫຼີ. ເພິ່ນເຮັດອັນນີ້ຍອດເລີຍເດ້ບອດ. ຮະ? ເພິ່ນເຮັດສະຫຼາດເດ້. ກໍຕອກເຫຼັກໄວ້ນະກວ່າ ລົມມາມັນຫັກເດ້ນະ. ຕອກເດີ. ເອົາຂຶ້ນໄປພຸ້ນຊະນະ. ຕ້ອງຂຶ້ນໄປຕອກ ຢ້ານລົມມາມັນຊິເສຍຫາຍຊະກ່ອນ. ເງີງັບເງີງັບຢູ່ ຕອກໄວ້ເດີ. ປາດໂຕ ເຮັດຫຼູຫຼາ. ອັນນີ້ນີ້ ຄັນຢາກໃຫ້ແໜ້ນລະ ຂ້ອຍຊິແນະນຳເດີ ໃນໃສອັນຜົວປ້າວອນນະ ເອົາອັນຄໍກະເບື້ອງໂຕເກົ່ານະມາຄົບໜີບໄວ້ນີ້ ມັນພຽງ ແລ້ວກະມັນຊິດູລຽບນຽນ. ໂດຍ. ຄໍກະເບື້ອງນະ ໂຕມັນຖິ້ມແລ້ວນະ ມາຄົບໜີບໄວ້ ເອົາໜີບທັງເທິງທັງລ່າງຫັ້ນນະ ເຂົ້າໃຈບໍ່? ເພາະວ່າຂ້ອຍເຄີຍເຮັດແບບນັ້ນ ມັນຊິບໍ່ເຫັນອ້າ ມັນຊິປົກປິດ ມັນຊິແໜ້ນເລີຍຫັ້ນນະ. ຄັນອັນວ່າຢາກງາມຫວາ ຄັນວ່າຢາກເຮັດແບບນີ້ກໍແລ້ວແຕ່ແລ້ວ ມັນໄດ້ຢູ່ແບບນີ້ກໍໄດ້ຫັ້ນນະ. ງາມ ງາມ ງາມ. ໃສ່ວຸດເຜລີແລ້ວບໍ່ໄດ້ຜ່າເລີຍຕິ. ແລ້ວເຮືອນເຮົາມັນຫຼັງໃຫຍ່ ມັນຫຼັງນ້ອຍ ເຮົາຜ່າເຄິ່ງ. ໂຕ ໂຕ ໃສ່ອັນປານລົມຕົວຊື່ກໍໃຫຍ່ຄັກອີ່ຫຼີນີ້. ແມ່ບອດເພິ່ນຕັ້ງເຊັນນະ ຄັກບໍ່? ເປັນເນາະ. ເອີ ແໜ້ນ ເຮັດຫຍັງ ຄັນເຮັດຄັກປານນີ້ໄຄແລ້ວບໍ່? ເອົາແໜ້ນຕຶງໄວ້ແລ້ວ ແໜ້ນຕຶງ. ເສົານະວ່າຕໍ່ຢູ່ ເຮົາໃສ່ເປັນຄູ່ແລ້ວມັນແໜ້ນບາດ. ແໜ້ນແລ້ວ ຫຼາຍອັນມັນຄຶງກັນເດ້ ມັນຄຶງກັນເບິດທຸກຕົວເດ້. ແມ່ນແລ້ວ ຈັບໃສ່ກັນ ເນາະ. ບໍ່ແມ່ນນະ ຄົນໄມ້ເຮົາຂວາງຄຶງກັນເບິດລະ ມັນໃສຊິໄປຈັກເທື່ອໃນໂລກອັນນີ້ ຄັນເປັນແບບນີ້. ຄັນບໍ່ໃຫ້ມັນຕີງເລີຍລະ. ໂອ້ ໂອ້ຍ ເລີ່ມຫິວເຂົ້າແລ້ວ ພໍ່ແພດບໍ່ໄດ້ລາບງົວມາບໍ່ມື້ນີ້? ລົງຫາເບິ່ງກັນ. ຫື? ແມ່ນບໍ່ ພໍ່ລູກແພດ? ໂດຍ ສະບາຍດີ. ບໍ່ໄດ້ລາບງົວມາບໍ່ມື້ນີ້? ບໍ່ໄດ້ແຫຼະ ຜູ້ໃດຊິກິນແຕ່ລາບງົວຊຸມື້. ກິນຫຍັງຊະ? ດັງໄຟເຮັດຫຍັງພໍ່ລຸງ? ແກງຂຽດເດ້. ໂອ້ ໄດ້ຂຽດມາ. ໃຜໄປເຍືອງ? ໂອ້ຍ ເດັກນ້ອຍຕະນັ້ນ. ໂອ້ ໄມ້ຊື້ລ້າຢ່າງດີ. ເບິ່ງຂຽດເດີພີ່ນ້ອງ. ໂອ້ ຕ້ອງເອົາຂຽດຈິກບັດນີ້. ອັນນີ້ ໂຍ ໄປຊ້ຳ. ໂຍ ບໍ່ໄດ້ຫັກຂານີ້ເນາະ. ເປັນໃດສາວໃບ ອ້າຍເທີດເພິ່ນບໍ່ໄດ້ມາຂໍຄວາມອັນຊ່ວຍເຫຼືອໃຫ້ແຕ່ງພາເຂົ້າພານ້ຳໃຫ້ບໍ່? ເອົາ ແຕ່ງ ເອົາເດ້ ຕິບເຂົ້າ ຢັດຕິບເຂົ້າໃຫ້ໄປກິນເດ້. ແຕ່ງລະ ເຫັນເພິ່ນເອົາລົງລະບໍ່? ບໍ່ທັນ. ເພາະວ່າຖາມສາວໃບຄືວ່າບໍ່ໄດ້ເອົາລົງ. ບໍ່ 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 ບໍ່ມີ ເພິ່ນບໍ່ໄດ້ມາເວົ້າຫຍັງເລີຍ. ເອີ ວ່າພາເຂົ້າພານ້ຳໃນນັ້ນໃນນີ້ບໍ່ມີດອກ. ສະແດງວ່າຕົວະຖ້າຂ້ອຍຊື່ຊັ້ນເນາະ ວ່າຊິເຮັດຫາເຂົ້າຫານ້ຳນະ ວ່າຊິເຮັດເອງ ເຮັດເອງແລ້ວບໍ່ເຮັດ. ນັ້ນນະ ເຂົາເວົ້າຫຼາຍ ຫຼາຍໂພດກໍຫຼາຍຄົນແລ້ວ ນີ້ຄືວ່າ ມາໝູ່ບ້ານນີ້ຈັບບິດກັບເພິ່ນນັ້ນ. ເພິ່ນໃຜ? ກັບເພິ່ນຜູ້ນັ້ນ. ບ່າວໂອລິນະບໍ່? ແມ່ນ. ເພິ່ນມານຳຫຼັງບໍ່? ເພິ່ນເມືອ ຊ່ຳເຈົ້າຂຶ້ນມາເຮືອນນີ້ແຫຼະ ສະບາຍມາ. ໂອ້ ມື້ວານນີ້ຫະ ຕອນແລງວານນີ້. ແມ່ນ. ປ້າໃຊ່ວ່າເຈົ້າໃຫ້ເຂົາຈັບເຮົາ. ເພິ່ນເວົ້າວ່າໃດ? ຮະ? ເພິ່ນວ່າໃຫ້ຂ້ອຍນະ ໃຫ້ເຈົ້າຈັບລາວ. ວ່າຂ້ອຍນີ້ບອກໃຫ້ເຈົ້າຈັບ. ນັ້ນແຫຼະຈັ່ງວ່ານະ. ເພາະວ່າໃຜບອກໃຫ້ຈັບ? ໃຜຊິບອກ? ໃຜຊິມີສິດຈັບເອງ? ເອີ ປ້າກັບລຸງຍັງນັ່ງຈັ່ງເຂີນຢູ່ ເຂົາບໍ່ໄດ້ລາຍເຊັນກູກັບລຸງ ໃຜຊິມີສິດຈັບ? ຄົນອື່ນນະບໍ່ຊິມີສິດຈັບ. ເອີ ເນາະປ້າ ແມ່ນຄວາມເຈົ້າ. ໃສ່ເຂົ້າເຮົາກິນແດ່ວະ ແລ້ວກໍກິນເຂົ້າ ກິນເຂົ້າລົງໄປລ້າງຢູ່ຫັ້ນ. ຫຍັງ? ມາແຕ່ເຊົ້າບໍ່? ເຊົ້າເຕີບ. ແລ້ວກໍແລ້ວ ແລ້ວກໍບັດນີ້ໜຶ້ງເຂົ້າສຸກແລ້ວ ບັດນີ້ຂໍເອົາຕິບໜຶ່ງ. ເພິ່ນເຊົ້ານີ້ບໍ່ ຫຼືຕອນແລງວານນີ້? ຕອນແລງວານນີ້ ຂໍຕິບໜຶ່ງແລ້ວເອົາມືໃຫ້ຜົວກິນບາດ. ເອີ ເອົາໂລດ. ກໍພາຍເມືອຕິບໜຶ່ງ ພາຍເມືອຕິບໜຶ່ງ. ມື້ອື່ນເຊົ້າເຮົາຊິມາສົ່ງແຕ່ເຊົ້າໆວ່າ ເຊົ້າພຸ້ນແຫຼະນີ້ ວ່າທັນໄດ້ມາສົ່ງກໍຢ່າມັນ. ແຕ່ເຄີຍພີ່ດັງ ຕາມພາສາລາວເນາະປ້າເນາະ ຕາມພາສາ ບໍ່ວ່າກັນແນວນີ້ຮະ. ແຕ່ວ່າມື້ນີ້ນະ ຜົວເພິ່ນໄປປູກອ້ອຍ ເພິ່ນວ່ານະ ເພິ່ນບໍ່ໄປນຳ ເພິ່ນຢູ່ເຮືອນ. ເມຍຫັ້ນນອນເຊົ້ານີ້ ຜົວໄປປູກອ້ອຍ ໄປກັບບ່າວແຫຼບ້ານນາເທິງ. ແລ້ວມື້ນີ້ຫັ້ນ ບ່າວເທີດເລີຍມາບອກນຳພໍ່ລຸງວ່າ ເບິ່ງສະບາຍນີ້ເດີ ວ່າອັນ ຄາແຕ່ເພິ່ນຜູ້ນີ້ນະ ຈັ່ງເຂົາບໍ່ເອົາໄປຝາກວ່າ ຜູ້ນີ້ບໍ່ເຊັນວ່າ ເອົາ ໄດ້ຈະວ່າແນວນັ້ນ. ໃຜ? ວ່າຄານຳພໍ່ລຸງມັນ. ໃຈແທ້ວ່າໂລດລະ. ຕາຍເນາະ ເວົ້າເກີນແລ້ວ. ເອົາແນວນັ້ນ ຂ້ອຍກໍບໍ່ຈັກແນວຊິເວົ້າ. ບໍ່ໄດ້ຈັກເລີຍ. ຜູ້ນີ້ບໍ່ໄດ້ຮູ້ຈັກ. ງົງໆແລ້ວ ໄປຖາມໄປເວົ້າ ເຈົ້າຈະຕອບເລີຍ. ບໍ່ໄດ້ວ່າ ໄດ້ບັກຖົ່ວມາໄດ້ໃສ ຄືຕຶງແທ້ນີ້ ຊື້ເຂົາບໍ່? ຊື້. ຂ້ອຍກໍຈະຊື້ຢູ່ ຄັນມີຜູ້ມາຂາຍແບບນີ້. ເອົານະແມ່. ບໍ່ດອກ. ບໍ່ໄດ້. ແລ້ວເທີເອົາໄວ້ຕຳແລ້ວຂ້ອຍຊິເອົາ ມັນກໍບໍ່ຄັກແລ້ວ. ບໍ່ ເອົາໂລດ ຫຼາຍມັດຢູ່ ເຂົາເອົາມາຖິ້ມໃຫ້ຫະ. ເອົາໃຫ້ດູເຮີ້ຍ. ໝາກຖົ່ວໃໝ່ໆ ເຂົາກໍປິດມານີ້ ຖາມຈຸນີ້ ເອົາໂລດ. ໂອ້ຍ ຈະໄປເວົ້າແນວນັ້ນວະ ເອົາໃຫ້ແດ່ເຮີ້ຍ. ເຮີ້ຍ ບໍ່ເອົາເລີຍ. ເອົາໂລດນະ ໄປທາງກັນບໍ່ເອີຍ ຂ້ອຍເມືອແວ່ຊື້ເອົາຍາມໃດກໍໄດ້ໃນຕະຫຼາດນະ. ອັນນັ້ນມັນເຫິງ. ອັນນີ້ປິດໃໝ່ໆ ເຂົາກໍປິດນີ້ ເຂົາມາຖິ້ມໃຫ້ນີ້. ໄປໂລດນະ ມັດໜຶ່ງ. ເຈົ້າຫາແຕ່ງໃຫ້ໂລດ ຢູ່ໃນກໍມີ. ມັດເທົ່າໃດຊັ້ນນະ? ບາດ 5,000 ເຂົາມາຖິ້ມໃຫ້ຫະ. ອັນນີ້ໄດ໋. ໂອ້ ຂ້ອຍຊິຕົວະພຽງ ເຈົ້າຈະເອົາໝົດສອງກໍເອົາ ເອົາໝົດສອງຫັ້ນ. ຂອງກິນ ບໍ່ ຈະໄປເອົາຂອງເພິ່ນນີ້. ໂອ້ຍ ເອົາໂລດ ເຈົ້າຂ້ອຍກິນບໍ່ໄດ້ໝົດ ເອົາໂລດ. ປາເງິນໄວ້ໃຫ້ລາວນະຊື້ອີກ. ເຂົາມາຖິ້ມໃຫ້ມື້ເຊົ້ານີ້. ບໍ່ແມ່ນ ໂອ້ຍ ອັນຫົວໜ້າເພິ່ນມີແຕ່ບໍ່ຢາກໃຫ້ເອົາ ເຂົາເປັນຕາຊັງ. ເຮົາລະຊິເອົາໂຕນີ້ເມືອ ຄັນລາວຢູ່ໃກ້ຢູ່ນະ. ຢູ່ໃກ້ໆໜຶ່ງ. ນີ້ນະ ນີ້ ບ່ອນກົກໄມ້ສູງໆ. ເອົາໂລດ ຂ້ອຍວ່າເອົານີ້ນີ້ແຫຼະ ເອົາໂລດ. ຫຼັງສວນນ້ອຍນີ້ນະ. ເຈົ້າໃສ່ຖົງຢາງໃຫ້ເພິ່ນເດີ. ພໍແລ້ວ ທີ່ຂ້ອຍກິນກໍບໍ່ໄດ້ເບິດດອກ ຢູ່ກະໃນກໍມີບັກນາຍເອົາເຂົ້າໄປມ້ຽນໃຫ້ ຢ້ານມັນເຫື່ອ. ມື້ໃດຊິມຸງນີ້ພໍ່ລຸງ? ຖ້າຫົວໜ້າຊື້ສັງກະສີນະ ເຮືອນຊານນະ. ຖ້າເພິ່ນແຫຼະ. ເອົາເຄື່ອງມາສົ່ງມານີ້ເດ້ ສັງກະສີນະ ເພາະວ່າແວ່ສັ່ງແລ້ວລະກິນນີ້. ຈັ່ງ ເບົາລິ ຢາກແອບມານີ້ກ່ອນ ຢ້ານມັນດາກ ຂ້ອຍຢາກໃຫ້ເຂົາເຈົ້າມຸງນະ ຍ້ອນສາເຫດມັນຮ້ອນ ບໍ່ແມ່ນຫຍັງດອກ. ຄັນເພິ່ນເວົ້າ ຢ້ານເຂົາເຈົ້ານະ ມຸງກ່ອນ ແດດ ກໍມຸງ ຄັນເພິ່ນເວົ້າວ່າແອ້ມກ່ອນກໍແອ້ມ ເອົາແຕ່ຫົວໜ້າເວົ້າ. ຮະ? ຍ້ອນຫົວຕີທວນມາໄດ້ເຮັດຫ້າງ ເຮັດຫ້າງ ຄັນດູເຮັດຫ້າງໄດ້ຢູ່ ຕິດແອ້ມກ່ອນໂລດ ເຈົ້າໄປວ່າ ແລ້ວແຕ່ລາວດອກ. ເຈົ້າຍ່າງໄດ້ລຸງເອີຍ. ແອ້ມກ່ອນ. ຕີທວານຊື່ໆນະ. ຕີທວານຕັ້ງໃສ່ຜ້າແລ້ວ. ບໍ່ເຫິງດອກ ຕີທວານ ຕີທວານແລ້ວລະມຸງໂລດ ຄັນບໍ່ຢາກຮ້ອນນະ ໃສ່ຜ້າ. ມີແຕ່ຊີໜ້າ ໃສ່ຜ້ານະມັນຍາກ ຍາກ ຕີຊີໜ້າແລ້ວ ແອ້ມກໍອັນນັ້ນມຸງກໍໄດ້ ມັນວິດຈາກຊີໜ້າລົງ. ເອົ້າ ໄປທາງໃດຫັ້ນນະ? ໂອ້ ໄປ ຈະຊວນກັນບໍ່ຊຸມື້ນີ້? ບໍ່ຊວນກັນບໍ່ນີ້? ໄດ້ ເອົາແລ້ວ ຖ້າເພິ່ນໄດ້ຖ່າຍສາວໄວສອງຄົນມື້ນັ້ນ ເຮົາໂທຫາກໍບໍ່ຍອມເລົ່າໄດ໋. ຂ້ອຍໂທຫາເຈົ້າມາກິນເຂົ້າບໍ່ແພ້ ເຈົ້າຢູ່ມາຕົວະຂ້ອຍ. ບໍ່ໄດ້ເຫັນສາວໄວເດ້. ບໍ່ ຂ້ອຍເຫັນແຕ່ເຈົ້າລົງຄລິບຢູ່. ລົງຄລິບກໍບໍ່ໄດ້ເຫັນສາວໄວ. ເບົາລີເດືອດໃນຄລິບ. ນັ້ນແຫຼະ ລະວ່າພໍໄດ້ຫົວຫຍັງ ເຮົາດີໃຈ. ດີໃຈວະ? ດີໃຈ ມານີ້ລະຫົວກັນແບບຄືເອື້ອຍຄືນ້ອງນີ້. ເອີ ເອົາໃຫ້ ເອົາໃຫ້ໝົດສອງປະໝາດໂລດ ເຮົາມັນຕຳບໍ່ເບິດດອກ. ບໍ່ແລ້ວ ເອົາໄວ້ມັດໜຶ່ງ ເອົາໄວ້ໃຫ້ເຈົ້າຕຳ. ຮະ? ບໍ່ ຍັງມັດ ບໍ່ ລຸງ ສອງມັດບໍ່? ຍັງໃນໃສ? ສອງມັດຢູ່ໃນພຸ້ນ ນີ້ຊິຕົວະຫຍັງ? ເອົາໄວ້ເຂົ້າມາລະຊື້ເດີ ອັນນີ້ນະ. ບໍ່ໄດ້ໃດ໋ ຂ້ອຍບໍ່ກ້າເອົາໄດ໋. ໂອ້ ຍັງຫຼາຍຢູ່ ຂ້ອຍເອົາ ມາ ມາຊັ້ນ ເອົາໄວ້ ເບິດເຂົ້າມາຂາຍລະຊື້ອີກ ເຈົ້າຊື້ມາ 5,000 ລະວ່າ. ແມ່ນ ແມ່ນ ເອົາໄວ້ ອັນນີ້ຂ້ອຍຊິເອົາເມືອຕຳ ເອົາເມືອຕຳເປັນນ້ຳ ເພາະວ່າຫາຊື້ບໍ່ມີເດ້ຢູ່ບ້ານຂ້ອຍ ໝາກຖົ່ວຍີ່ຫໍ້ນີ້ນະ. ມັນເປັນໝາກຖົ່ວປີແລ້ວວ່າເນາະ. ແມ່ນ ຫັ້ນເດ້. ໂອ້ຍ ຮັບສາຍເດ້ ໂທແຕ່ເຊົ້າພຸ້ນ ໂທຕອນໂຕລົງຊື້ເຄື່ອງໃນຮ້ານຫວຽດຫັ້ນນະມາ. ໂທລະສັບປ້າມາ. ສະບາຍດີລຸງ ສະບາຍດີ ສະບາຍດີ. ເອົາ ໂອເຄເດີ ຂອບໃຈເດີປ້າວອນເດີ. ໂດຍ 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 ມາແລ້ວເອົາໂລດ ຄືເຮືອນຕົວເອງນີ້ ເຈົ້າຈະວ່າ ບໍ່ເບິດ ລັກຂອງເພິ່ນບໍ່ນະ. ບໍ່ແລ້ວ ຂ້ອຍເອົາເງິນໄວ້ໃຫ້ລາວ. ກາງເວັນເພິ່ນຊິກິນຫຍັງລະ? ຍັງມີເທົ່າໃດມັດໃນຕູ້ນະຫັ້ນນະ. ຍັງ ເອົາໃຫ້ສາມມັດ. ເພາະວ່າອັນນີ້ລາວຢູ່ໃກ້ເດ້ ສວນອັນນີ້ ລາວວ່າເຂົາປິດມາສົ່ງຄູ່ມື້ຄັນຢ່າງ ເລີຍເອົາ. ນີ້ພີ່ນ້ອງເອີຍ ບໍ່ແມ່ນວ່າບໍ່ບອດເອົາໄດ໋ ເພາະວ່າເພິ່ນນະມີສວນຢູ່ໃກ້ ຄົນຢູ່ໃກ້ ແລ້ວມາຂາຍໃຫ້ ບໍ່ບອດກໍເລີຍປະເງິນໄວ້ໃຫ້ນະ ມາຊື້ອີກ ເພາະວ່າຄັນຊິປະໄວ້ມັນກໍຊິເປັນຖົ່ວບໍ່ສົດ ຢ່າງນຳໃດ ແລ້ວເພິ່ນປິດກິນຄູ່ມື້ເດ້. ນີ້ເດ້ພີ່ນ້ອງເອີຍ ປ້າແຕວ ອັນນັ້ນກໍເຮືອນປ້າແຕວ. ໂອ້ ລາວກໍເລາະ ເລາະແງກໆຢູ່ ບໍ່ກ້າໄປຫາລາວແລ້ວ ເຮົາກໍໄດ້ບັດນີ້ ຖ່າຍລາວແລ້ວມື້ນະ ແຕ່ວ່າບໍ່ມີຫຍັງໄປຊ່ວຍລາວ. ປາດໂທ້ ໄດ້ເຮືອນຫຼັງໃຫຍ່ອີ່ຫຼີນີ້ ໃສ່ຜ້າ ຜ້າເຊີລ່າ ມັນກໍເຫິງແລ້ວ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິໂອເຄ ຊິບໍ່ມີຫຍັງຫຼາຍ ຊິໄດ້ຈົບຄລິບລົງສາກ່ອນບາດນີ້ ສາຍແລ້ວ. ທາງເຮົາກໍຊິໄດ້ ຖ້າເບົາລີຖ່າຍຄລິບຈົບກໍຊິໄດ້ກັບແລ້ວບາດນີ້ ເຮົາຂີ່ລົດຄັນນີ້ມາ ມານີ້. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຄລິບຂອງບ່າວບອດເນາະ ໃຫ້ທຸກທ່ານຢູ່ດີມີແຮງ ມີໂຊກມີໄຊ ສຸກກາຍສະບາຍໃຈເດີເນາະ. ຝາກກົດໄລກົດແຊເບິ່ງຄລິບບ່າວບອດ ແລ້ວກໍໃຫ້ກໍເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ ພໍໄດ້ຊ່ອຍບ່າວບອດເລັກໆນ້ອຍໆ ກົດແຊແຮງກະເຕັກຍິ່ງດີພີ່ນ້ອງເອີຍ ເພື່ອໃຫ້ບ່າວບອດມີລາຍໄດ້ ພໍໄດ້ຜ່ອນລົດຊ່ອຍກັນ ເພາະວ່າໝໍທ້ວງໝໍທັກພີ່ນ້ອງເອີຍ ໝໍດູໝໍເດົາເພິ່ນຫັ້ນລະ ວ່າເພິ່ນມາເອົາຄືນຢູ່ແລ້ວ ເພິ່ນວ່າລົດຄັນນີ້ນະ ໝໍດູໝໍເດົາຫັ້ນລະ ແຕ່ວ່າເຮົາກະບໍ່ສະບາຍໃຈຢູ່ ເພິ່ນທ້ວງເພິ່ນທັກແບບນັ້ນແລ້ວກໍໄດ້ ແຕ່ວ່າເຮົາເຊື່ອໝັ້ນໃນຄວາມຕັ້ງໃຈຂອງເຮົາ ແລະກະຄວາມຂະຫຍັນຂອງເຮົາ ຖ້າຢູ່ດີມີແຮງ ເຮົາບໍ່ໃຫ້ມີວັນນັ້ນ ຖ້າເຮົາຢູ່ດີມີແຮງ. ອັນນີ້ກໍເປັນໝໍເພິ່ນທັກຊື່ໆເນາະ ເພາະວ່າທາງອັນບ່າວໂອລິເພິ່ນໄປຖາມໝໍນະ ເພິ່ນກໍເລີຍຖາມໃຫ້ອ້າຍເພິ່ນເລີຍມື້ນັ້ນນະ. ບ່າວບອດກໍບໍ່ສຳບາຍໃຈປານໃດ ແຕ່ວ່າເຮົາກໍຊິສູ້ຫັ້ນແຫຼ້ວພີ່ນ້ອງເອີຍ ອາໄສພີ່ນ້ອງ FC ນຳກັນນີ້ແຫຼະເນາະ ເບິ່ງແລ້ວກໍເບິ່ງໂຄສະນາໃຫ້ແດ່ເນາະ ແລ້ວກໍແຊໃຫ້ແດ່ ເຮົາກໍຊິສູ້ໄປແຕ່ລະເດືອນລະເດືອນ ສົມມຸດເຮົາໄດ້ເດືອນລະ 100 200 300 ເນາະ ແລ້ວກໍອາໄສເງິນເມຍຂາຍເສື້ອຜ້າໜ້າແພ ຢ່າງເຊັ່ນມື້ນີ້ ມີ FC ອ້າຍສົມປະດິດ ເພິ່ນກໍໄດ້ອຸດໜູນເສື້ອຜ້າ ເພິ່ນໃຫ້ເອົາໄປແຈກຄົນທີ່ຂາດເຂີນທຸກຍາກ ໃຫ້ເບິ່ງຄັກໆກ່ອນ ວ່າໃຜສົມຄວນແຈກບໍ່ແຈກ ເຮົາຊິເຮັດຄລິບຊື້ເຄື່ອງນຳເມຍເນາະ ເຮົາກໍບໍ່ໄດ້ໃຫ້ຕົກເຫດເສຍຫາຍໄປໃສ ເພິ່ນກໍໄດ້ບຸນ ເຮົາກໍເປັນສະພານບຸນໃຫ້ເພິ່ນເນາະ ສາທຸ ຂໍໃຫ້ອ້າຍສົມປະດິດ ຜູ້ທີ່ເພິ່ນອຸດໜູນບ່າວບອດ ແລ້ວກໍຜູ້ທີ່ເພິ່ນອັນຊື້ເຄື່ອງຂອງໄປແຈກຜູ້ທີ່ຂາດເຂີນທຸກຍາກ ຜູ້ທີ່ໜາວ ກໍຂໍໃຫ້ອ້າຍຢູ່ດີມີແຮງເດີ ເດີນທາງໄປໃສກໍຂໍໃຫ້ຫຼຸດລອດປອດໄພ ຂໍໃຫ້ລ່ຳລວຍຍິ່ງໆຂຶ້ນເດີອ້າຍເດີເນາະ. ວິດວັນທີ 2 ວັນຊາດກ່ອນພີ່ນ້ອງ ເຮົາຊິໄປແຈກເຄື່ອງທາງທີ່ມັນຂາດເຂີນພຸ້ນລະເນາະ. ກະຖືວ່າດີໃຈ ເພິ່ນສະໜັບສະໜູນກະພີ່ນ້ອງ ໃຫ້ເຮົາແບບວ່າໄດ້ຄລິບ ມີຊ່ອງທາງໄດ້ຖ່າຍຫັ້ນນະເນາະ ກະຂໍໃຫ້ເພິ່ນ ໂອ້ຍ ຈັກຊິຂໍຈັ່ງໃດລະພີ່ນ້ອງເອີຍ ບ່າວບອດກະໃຫ້ພອນບໍ່ເກັ່ງບໍ່ໄດ້ ສຸດທ້າຍກໍຂໍໃຫ້ເພິ່ນລ່ຳລວຍຫັ້ນລະ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ອ້າຍສົມປະດິດເດີ ຫຼືວ່າອ້າຍຈ້ອຍຫັ້ນລະ ຜູ້ທີ່ເພິ່ນເຄີຍຊ່ອຍເຫຼືອສາວແຕງອ່ອນ ເພິ່ນກໍຊ່ອຍປະຈຳ ເອື້ອຍຕີເພິ່ນກໍຊ່ອຍ ຫຼາຍຄົນຢູ່ທີ່ເພິ່ນຊ່ອຍກັບພີ່ນ້ອງເອີຍ ຜ່ານບ່າວບອດນີ້ແຫຼະເນາະ. ເພິ່ນກໍຢູ່ USA ຢູ່ຕ່າງປະເທດພຸ້ນລະຄືກັນ. ເພິ່ນເຫັນເມຍບ່າວບອດຂາຍເຄື່ອງ ເພິ່ນກໍຢາກຊື້ເຄື່ອງໃຫ້ເມຍບ່າວບອດໃຫ້ໄປແຈກ. ບໍ່ແມ່ນໄດ໋ວ່າເພິ່ນໃຫ້ອັນນັ້ນກັບພີ່ນ້ອງເອີຍ ເພິ່ນທຳບຸນນະ ເພິ່ນສະໜັບສະໜູນກໍວ່າແມ່ນ ເພິ່ນທຳບຸນກໍວ່າແມ່ນ. ເຮົາກໍດີໃຈໄດ້ມີ FC ສະໜັບສະໜູນ ຫຼືວ່າ FC ທ່ານອື່ນເນາະ FC ທີ່ຢາກສະໜັບສະໜູນໃນໜ້າທີ່ການງານບ່າວບອດເນາະ ແລະ ມາຊື້ເຄື່ອງໄປແຈກເປັນຜ້າຫົ່ມນຸ່ມແບບນີ້ ຫຼືວ່າເປັນຂອງກິນຂອງຢູ່ ເໝືອນກັນກັບຜ້າຫົ່ມເສື້ອຜ້າໜ້າແພຂອງອ້າຍສົມປະດິດແດ່ຫັ້ນນະພີ່ນ້ອງເນາະ. ແບບວ່າອ້າຍສົມປະດິດນະ ເພິ່ນອອກທຶນໃຫ້ແຈກເສື້ອຜ້າແລ້ວ ສົມມຸດວ່າ ແລ້ວ FC ທ່ານອື່ນ ສົມມຸດມີຜູ້ຢາກອອກວ່າ ເອົາເປັນໝີ່ເດີ ໄປໃສ່ຖົງຫິ້ວແຈກ ພໍໄດ້ເດັກນ້ອຍບໍ່ຫິວ ເວລາເຂົາມາເອົາເສື້ອຜ້າແລ້ວກໍໄດ້ຂອງກິນໄປນຳ ແບບນີ້ນະ ໃຫ້ຄູ່ກັນ ເສື້ອຜ້າແດ່ ຂອງກິນແດ່ ແບບນີ້ຄືຊິຍິ່ງດີໄປໃຫຍ່ພີ່ນ້ອງເອີຍ. ທາງເຮົາກະດີໃຈຖ້າເຫັນແບບນັ້ນພີ່ນ້ອງເອີຍ ເຫັນຜູ້ທີ່ໄດ້ຮັບ ແລ້ວກະເຮົາເຮັດຈິງທຳຈິງ ເຮົາຈະເຮັດຄລິບໃຫ້ເບິ່ງທຸກຂັ້ນທຸກຕອນ ບໍ່ໄດ້ຕົກເຮ່ຍເສຍຫາຍໄປໃສພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ຄລິບນີ້ກໍເວົ້າຫຼາຍຍືດຍາວພໍສົມຄວນແລ້ວ ຊິໄດ້ຈົບຄລິບລົງກ່ອນບາດນີ້ເນາະ. ຢູ່ດີມີແຮງ ບາຍບາຍ ສະບາຍດີ ຄລິບໜ້າຈັ່ງພໍ້ກັນໃໝ່ເດີບາດນີ້ເນາະ.